ເສັດສິ້ນແລ້ວພີ່ນ້ອງເອີຍ. ໂອ້ຍ ນ້ຳມາດານ ຫຼືວ່ານ້ຳເຈາະຄອງຫະ ຂອງສາວນູນພີ່ນ້ອງເອີຍ. ຜູ້ໄດ້ສຳເລັດເສັດສິ້ນແລ້ວ ເພິ່ນ ບ່າວຜູ້ໄທເພິ່ນກວດກາເບິ່ງວ່າໄດ້ 100% ແລ້ວເນາະ. ພຸ້ນ ຊາວບ້ານມາເອົາເຕັມພຸ້ນພີ່ນ້ອງເອີຍ. ພຸ້ນ ຂອບອົກຂອບໃຈເດີທີ່ໄດ້ນ້ຳຈາກອ້າຍໃຫຍ່ຈາກປະເທດໄທພີ່ນ້ອງເອີຍ. ນ້ອງສາວນູນກໍດີໃຈຫຼາຍໆ. ອັນພໍ່ຂອງເພິ່ນ ພໍ່ຂອງເພິ່ນກໍຍິ້ມເປີຍໆ ດີໃຈ ໄດ້ນ້ຳໃກ້ໆເຮືອນໃກ້ຊານພີ່ນ້ອງເອີຍ. ອັນນີ້ສ່ວນແມ່ເພິ່ນກໍແນມເບິ່ງເພິ່ນວ່າ ໂອ້ ດີໃຈແຮງເພິ່ນວ່າ. ຊ່າງເພິ່ນກຳລັງເກັບເຄື່ອງກັບບ້ານເນາະ ຫຼັງຈາກແລ້ວໄດ້ 3 ວັນເນາະ ມາເຈາະ. ຂອບໃຈຫຼາຍ ທີມງານກໍຊິກັບແລ້ວພີ່ນ້ອງເອີຍ. ມື້ທີສາມຂອງການເຈາະນ້ຳ ມາເບິ່ງເພິ່ນເຈາະມາກັນສອງສາມມື້ແລ້ວ.